ດີພໍ່ຍ່າແມ່ຍ່າ ສະບາຍດີ FC ທຸກໆທ່ານເນາະ ຜູ້ຢູ່ໃກ້ ແລະ ຢູ່ໄກພີ່ນ້ອງ. ມື້ນີ້ກໍພົບກັບສາວລາວຄືເກົ່າເດີພີ່ນ້ອງເດີ. ຢູ່ທາງພີ້ ຢູ່ທາງທົ່ງໄຮ່ທົ່ງນາພີ້. ມື້ນີ້ສາວລາວກໍອອກທົ່ງນາທົ່ງໄຮ່ພີ່ນ້ອງ ມາເບິ່ງເຂົ້ານາແຊງ ແລ້ວກໍຊິໄປທາງນັ້ນ ໄປທາງນາອ້າຍໄກ່ພີ່ນ້ອງເອີຍ. ຕອນນີ້ສາວລາວກໍແວະມາເບິ່ງເຂົ້າເບິ່ງນ້ຳກ່ອນ. ສາວລາວຊິໄປທາງນາຂອງອ້າຍໄກ່ພຸ້ນແຫຼະ ຢູ່ທາງໜອງລຳແຄພີ່ນ້ອງ ຢູ່ທາງພຸ້ນ ໜອງລຳແຄ ບ້ານລຳພັນພຸ້ນແຫຼະ. ຕອນນີ້ສາວລາວກໍອອກມາເລາະເບິ່ງເຂົ້າເບິ່ງນ້ຳກ່ອນ ແລ້ວຈັ່ງຊິຄ່ອຍແວະໄປຫັ້ນນະ. ມື້ນີ້ກໍໜາວໆເດ້ທຸກຄົນ ມື້ນີ້ໜາວແຮງ ມື້ນີ້ໜາວແຮງອີ່ຫຼີ. ບັນຍາກາດທົ່ງນາທົ່ງໄຮ່ພີ່ນ້ອງ ໝາກມ່ວງກໍດົກດົກ ປີນີ້ຢູ່ໃສກໍດົກ ຫຼົ່ນກໍຫຼາຍ ຫຼົ່ນກໍກອງຢູ່ພີ່ນ້ອງເອີຍ. ໝາກມ່ວງ ໂອ້ ທາງຕົ້ນມ່ວງຂອງສາວລາວກະຢູ່ທົ່ງນາທົ່ງໄຮ່ພີ້ກະຫຼາຍຕົ້ນສົມຄວນ ດົກດົກຢູ່ທາງຫຼັງ ຫຼົ່ນກະກອງຢູ່ ຢູ່ໃນຂີ້ດິນ. ໜາວແຮງອີ່ຫຼີພີ່ນ້ອງ ອອກມານາມາໄຮ່ຍາມແລງໆ ແລ້ວກະຊິພາພີ່ນ້ອງໄປພຸ້ນ ທາງນາອ້າຍໄກ່ພຸ້ນເດີມື້ນີ້ເດີ. ບໍ່ເວົ້າຫຼາຍຢາຍຫ່າງ ພີ່ນ້ອງໄປພົບກັບສາວລາວຢູ່ພຸ້ນແຫຼະ ນາອ້າຍໄກ່ພຸ້ນແຫຼະພີ່ນ້ອງ. ສາວລາວກະຊິໄປໂຜ່ຢູ່ພຸ້ນແຫຼະມື້ນີ້ ໄປເບິ່ງໄປຊົມນຳກັນເລີຍເນາະ. ສາວລາວຊິໄປຢ້ຽມໄປຢາມລາວມື້ນີ້ ໄປຖາມລາວ ອາກາດໜາວໆຈັ່ງຊີ້ພີ່ນ້ອງ ວ່າລາວຂາດອີ່ຫຍັງແດ່ ລາວຕ້ອງການຄວາມຊ່ວຍເຫຼືອ ລາວຢາກໄດ້ອີ່ຫຍັງແດ່ຫັ້ນນະ. ມື້ນີ້ສາວລາວກໍຊິໄປທາງພຸ້ນແຫຼະ ທາງນາລາວພຸ້ນແຫຼະ. ໄປນຳກັນເລີຍພີ່ນ້ອງ ບໍ່ເວົ້າຫຼາຍຢາຍຫ່າງ. ຕອນນີ້ສາວລາວກໍມາຮອດຖຽງນາຂອງອ້າຍໄກ່ເປັນທີ່ຮຽບຮ້ອຍແລ້ວທຸກຄົນ. ເດ ຕອນນີ້ສາວລາວຊິພາພີ່ນ້ອງຍ່າງເລາະເບິ່ງເລາະຊົມບ່ອນລາວຢູ່ລາວເຊົາຫັ້ນແຫຼະ ວ່າລາວຢູ່ຈັ່ງໃດ. ພໍ້ລາວແລ້ວຈັກໜ້ອຍສາວລາວຊິຖາມລາວວ່າລາວຂາດເຂີນຫຍັງແດ່ ຕ້ອງການຫຍັງແດ່ ຊຸມື້ນີ້ລາວເຮັດລາວຫາຫຍັງ ລາວທຳຫຍັງຫັ້ນນະ ພໍໄດ້ຊື້ເຂົ້າຊື້ນ້ຳແຕ່ລະມື້ນະ. ຕອນນີ້ກໍລົມແຮງໆ ເວົ້າກະຂໍໂທດຂໍອະໄພເດີພີ່ນ້ອງເດີ ມັນກະສຽງລົມພັດນຳ ກະຊິບໍ່ຄ່ອຍຢາກໄດ້ຍິນປານໃດ. ນີ້ສາວລາວຊິພາພີ່ນ້ອງຍ່າງເລາະເບິ່ງເລີຍເນາະ ນີ້ເບິ່ງຖຽງນາຖຽງໄຮ່ຂອງລາວ ບ່ອນລາວພັກລາວເຊົາແຫຼະຊຸມື້ນີ້. ອັນນີ້ກະໝໍ້ຫອຍລາວພີ່ນ້ອງ ລົງຖາມຫາປູຫາປາ ເຮືອນໃນຖຽງນາແຫຼະ. ມື້ນີ້ສາວລາວກໍມາພໍ້ລາວພໍດີ ກໍຖືວ່າໂຊກດີຫັ້ນແຫຼະພີ່ນ້ອງ. ນີ້ສາວລາວມາຫາລາວຫຼາຍມື້ແລ້ວ ບໍ່ໄດ້ພໍ້ລາວໄດ໋ນີ້. ດຽວສາວລາວຊິພາພີ່ນ້ອງເລາະເບິ່ງກ່ອນເນາະ. ນີ້ເດ ຈັກໜ້ອຍສາວລາວຊິມາຖາມລາວວ່າ ລາວເຮັດລາວຫາຫຍັງ ລາວທຳຫຍັງມາກິນມາໃຊ້ແຕ່ລະມື້ແຕ່ລະເວັນຫັ້ນນະ. ນີ້ເດ ຖຽງນາລາວກໍ ອັນຕອນນີ້ຫັ້ນຊິໄຄແດ່ ແຕ່ວ່າລາວໄດ້ຝາກະຈາດມາໃສ່ເດີພີ່ນ້ອງເດີ. ນີ້ ອັນປີທີ່ແລ້ວຫັ້ນສາວລາວມາຫາລາວ ແຕ່ປີທີ່ແລ້ວພຸ້ນແຫຼະພີ່ນ້ອງ ຖຽງນາກັບຝາກໍບໍ່ມີ ລາວກໍດີເດ. ຕອນນີ້ລາວກໍໄດ້ຝາມາໃສ່ ກໍໄດ້ສ່ວນໜຶ່ງຫັ້ນແຫຼະ ພໍໄດ້ນອນ ພໍຝົນບໍ່ພະໃສ່ເດ. ໂທລະສັບກໍມືດໆ ກໍຊິບໍ່ຢາກເຫັນປານໃດ ກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ໝູ່ເພື່ອນທຸກຄົນກໍຄືກັນ FC ທຸກໆທ່ານ ຂໍໂທດຂໍອະໄພນຳຫຼາຍໆ. ມືດມົວ ຊ່ວງນີ້ກໍເປັນຊ່ວງຍາມແລງແດ່ ນີ້ກໍຊິປະມານນີ້ເດີນີ້. ລົມພັດວູໆຢູ່ພີ່ນ້ອງ ເວົ້າຫຍັງກໍບໍ່ຄ່ອຍຢາກໄດ້ຍິນປານໃດ. ໃນຕະຫຼາດກໍສັງກະສີຂາດ ນີ້ສັງກະສີຂາດໆ ລາວກໍຢູ່ຜູ້ດຽວລາວ. ຖຽງນາຖຽງໄຮ່ກໍຊິປະມານນີ້ພີ່ນ້ອງ ພໍໄດ້ແຕ່ຊົນຝົນນອນຄືວ່າຫັ້ນແຫຼະ. ນີ້ເດ້ ຢູ່ຜູ້ດຽວ ປະມານນີ້ແຫຼະ. ນີ້ສາວລາວກໍ ລາວຢູ່ໃນຖຽງ ກໍນັ່ງບັງລົມຈອດຢູ່ນີ້ແຫຼະພີ່ນ້ອງ ເພາະວ່າມັນລົມໜາວ. ນີ້ສາວລາວກໍຊິຫຍັບເຂົ້າມາໃກ້ໆເລີຍພີ່ນ້ອງເອີຍ ມັນລົມແຮງ ເວົ້າພຽງກໍບໍ່ຄ່ອຍຊິໄດ້ຍິນນີ້. ລົມແຮງອີ່ຫຼີ ລົມແຮງອີ່ຫຼີ ສະບາຍດີສາວລາວ ສະບາຍດີພໍ່ຍ່າແມ່ຍ່າໝູ່ສູ່ຜູ້ສູ່ຄົນ ຜູ້ຢູ່ໃກ້ຢູ່ໄກ. ນີ້ ລາວກໍຂໍຍົກມືໄຫວ້ເບິດສູ່ຜູ້ສູ່ຄົນ ເຄົາລົບນົບບູຊາ. ອັນມື້ນີ້ ອັນຂ້ອຍມານີ້ ຂ້ອຍຢາກມາຖາມເຈົ້າ ມາຈອບມາສ່ອງເບິ່ງເຈົ້າຫັ້ນແຫຼະໄກ່ ເພາະວ່າບໍ່ໄດ້ເຫັນກັນແຕ່ເຫິງແລ້ວຫັ້ນນະ. ແລ້ວບັດນີ້ພໍດີມີ FC ເພິ່ນໃຫ້ມາຖ່າຍຄລິບວ່າເປັນແນວໃດຢູ່ແນວໃດຫັ້ນນະ ມາເບິ່ງບ່ອນຢູ່ບ່ອນເຊົາເຈົ້າຫັ້ນນະ. ແນວນີ້ຫາ ເດ້ ແລ້ວບັດນີ້ແຫຼະ ອັນຊ່ວງນີ້ມັນກະກຳລັງໜ້າໜາວເນາະ ແບບຜ້າຫົ່ມຜ້າປົກມຸ້ງມ່ານເຈົ້າກໍມີຢູ່ບໍ່ອ້າຍໄກ່? ມີ ກໍ ເຈົ້າກໍເວົ້າຕາມຄວາມຈິງເດີ ເພາະວ່າ ບໍ່ພຽງພໍແລ້ວ ຄືເພິ່ນເອົານຳເອື້ອຍເພິ່ນເອົາໃຫ້ ເອື້ອຍໜູກັບອ້າຍສາຍຝົນເພິ່ນເອົາ ໃຫ້ ເພິ່ນເອົາໃຫ້ ໃຫ້ພັກນີ້ແຫຼ້ວ ຊ່ອຍວຽກຊ່ອຍງານເພິ່ນ. ອໍ ເພິ່ນກໍເອົາໃຫ້ ເພິ່ນກໍເອົາໃຫ້ ພໍໄດ້ຫົ່ມໄດ້ຖືນີ້ແຫຼະ. ແຕ່ວ່າກໍເປັນ ອັນເພິ່ນເອົາໃຫ້ວ່າຊັ້ນຊະ ແຕ່ວ່າຊ່ວງນີ້ມັນກໍໜ້າໜາວເນາະ ລົມກໍແຮງໆຫັ້ນນະ ກໍຊິຂາດຊິເຂີນແດ່ຫັ້ນແຫຼະເນາະ. ເຈົ້າ. ອັນ ເສື້ອຜ້າວ່າແພກໍຄືເຫັນນີ້ແຫຼະ ຄືເຫັນຄືໃສ່ນີ້ແຫຼະເນາະ ກັນໜອກກັນໜາວກໍດີ ໄປໃສກໍຢາກຄືໝູ່ ແຕ່ມັນກໍບໍ່ຄ່ອຍມີເນາະ ວ່າຊັ້ນຊະເນາະ. ອັນນີ້ ເຂົ້ານ້ຳຊ້ຳປາ ອັນ ແລ້ວບັດນີ້ທຸກມື້ນີ້ເຈົ້າເຮັດເຈົ້າຫາຫຍັງມາກິນມາໃຊ້ຫັ້ນນະ ອ້າຍໄກ່ ໃນຄອບໃນຄົວເຈົ້ານີ້ນະ? ມາຫາກ້າງຫອຍຂາຍ ຖາມ ພໍໄດ້ຊື້ເຂົ້າຊື້ນ້ຳເນາະ ພໍໄດ້ຊື້ເຂົ້າຊື້ນ້ຳ ຊື້ພິກແປ້ງນົວກິນ ແລະ ຊື້ຢາສູບ. ຈັ່ງວ່າ ໄດ້ມື້ 40-50 ກໍພໍໄດ້ຊື້ ພໍໄດ້ອັນນັ້ນ ບາງເທື່ອກໍມື້ໃດບໍ່ໄດ້ໄປກໍບໍ່ໄດ້ ຄືວ່າແຫຼະເນາະ ມື້ໃດມັນໜາວເຮົາກໍລົງບໍ່ໄດ້ເດ້ທົ່ງນີ້ເນາະ. ແມ່ນ ຄັບມັນລົມກໍໄປບໍ່ໄດ້. ມັນລົມກໍໄປບໍ່ໄດ້ ຢ້ານໜາວ. ໂອ້ຍ ຍາມລົມຈັ່ງຊີ້ລົງທົ່ງນີ້ໜາວແທ້ໆໃດ໋ ເວົ້າຕາມຊື່ໃດ໋ ຂະໜາດວ່າເຮົາຢູ່ແຖວນ້ຳເຊນີ້ເຮົາຍັງໜາວໄດ້ ອາຍນ້ຳຂຶ້ນຫັ້ນນະ. ແມ່ນ. ຢູ່ທົ່ງນີ້ ໂອ້ຍ ແຮງພອງປົວໆແຫຼະຊ່ວງນີ້ເນາະ. ກະມື້ໃດມັນໜາວກໍບໍ່ໄດ້ລົງ ກະຊິຂາດຊິເຂີນໄປ ກໍຄືວ່າແຫຼະ. ສອງມື້ແລ້ວ ສອງສາມມື້ບໍ່ໄດ້ລົງ ບໍ່ໄດ້ໄປແລ້ວກໍບໍ່ມີ ບໍ່ມີເນາະ. ແລ້ວບັດນີ້ອັນນ້ຳໃນໃນສາຍໄກ່ ຂ້ອຍແນມຫາຄືບໍ່ເຫັນໜອງນ້ຳ ເຈົ້າໄປເອົາໃນໃສມາໃຊ້ ມາໃຊ້ມາກິນຫັ້ນນະ? ເຊ ລາງເທື່ອກໍເອົານ້ຳເຊຊານມາເຊແລ້ວກໍມາຕົ້ມໃສ່ ມັນໄກວ່າຊັ້ນຊະ ມັນບໍ່ມີນ້ຳເນາະ. ແຖວນີ້ຫາ ຂ້ອຍແນມຫານີ້ ຂ້ອຍບໍ່ເຫັນແຫຼ່ງນ້ຳໃດນີ້ ກໍພໍຊິໄດ້ອັນ ເພາະວ່າພໍຊິໄດ້ຕັກມາກິນມາໃຊ້ ເຫັນແຕ່ນ້ຳເຊວ່າຊັ້ນຊະ ແຕ່ກໍໄກເນາະ. ຄັນເຂົ້າໃນບ້ານໄປຫາສາກ ສາກໄຟ ຂໍສາກນຳເຂົາເຈົ້າກໍ ຂໍເຂົາເຈົ້າອອກມາແລ້ວຕຸກໄດ້ແລ້ວ ຄືຊິໄດ້ຕິດຕັ້ງໄວ້ຕຸກໜຶ່ງ ເນາະ. ຂໍນຳເອື້ອຍນ້ອງໃນບ້ານລະພັນນີ້ແຫຼະໄປ. ແລ້ວບັດນີ້ ອັນກະຕຸກນ້ຳເຈົ້າຫັ້ນນະ ຕອນນີ້ຫັ້ນເຈົ້າມີຈັກໜ່ວຍຫັ້ນນະ ພໍທີ່ວ່າເຈົ້າຊິເຂົ້າໄປໃນບ້ານລຳພອກລຳພັນ ແລ້ວພໍຊິໄດ້ຂໍເຂົາເຈົ້າອອກມາແບບຊີ້ນະ? ບໍ່ມີຕຸກໃຫຍ່ ມີແຕ່ຕຸກ ມີແຕ່ກະຕຸກເປັບຊົງເປັບຊີນີ້ບໍ? ແມ່ນ. ຕຸກໃຫຍ່ ຄັນສົມມຸດວ່າເຈົ້າມີຕຸກໃຫຍ່ຊະ ຈັກສອງສາມຕຸກຈັ່ງຊີ້ ພໍເຈົ້າຊິໄດ້ຫິ້ວອອກມາກິນ ຫຼືມີຕຸກໜຶ່ງກໍຍັງດີເນາະ. ແມ່ນ. ເຂົ້າໄປແລ້ວພໍເຮົາຂໍນຳເຂົາເຈົ້າ ແບບເຂົາເຈົ້າໄດ້ນ້ຳຂຶ້ນມາຫັ້ນນະ. ກັບເພິ່ນມາສົ່ງແລ້ວໃຫ້ເຂົາເຈົ້າ ໃຫ້ຊື້ໃຫ້ ແມ່ນຄວາມແມ່ນ ແມ່ນ ແມ່ໄກ່ເຈົ້າ. ແມ່ນ. ພະຍາຍາມບໍ່ເອົານ້ຳເຊຂຶ້ນມາກິນຫັ້ນນະ ຄັນວ່າເຮົາມີກະຕຸກ ອັນນີ້ກະຕຸກເຈົ້າກໍຂາດເຂີນເນາະ ເຈົ້າກໍບໍ່ມີ. ບໍ່ມີ. ຄັນເວົ້າງ່າຍໆ ຄືມີຈັກສາມໜ່ວຍຈັ່ງຊີ້ ເຈົ້າກໍຊິກຸ້ມຫຼາຍມື້ໄດ໋ ກະຕຸກ 20 ລິດຫັ້ນເນາະ. ແມ່ນ. ຕອນນີ້ກໍຍັງຂາດເຂີນ ຍັງບໍ່ມີວ່າຊັ້ນຊະ. ຄັນມີນີ້ເຮົາເຂົ້າລຳພັນນີ້ ເຮົາໄປປາດນຳເພິ່ນ ເວລາເຂົາເຈົ້າມາສົ່ງໃຫ້ເຂົາເຈົ້າຖອກໃຫ້. ເອົາແບບນັ້ນມັນຈັ່ງຊິອັນ ຊິດີວ່າຊັ້ນຊະ ນ້ຳເຊນີ້ມັນບໍ່ສະອາດເນາະ. ໃຊ່ ຍັງບໍ່ມີວ່າຂໍອະນຸຍາດບາດຄຳນຳ ເກີບ ອ້າຍສະພົນເພິ່ນເອົາໃຫ້ ເອົານຳແມ່ເພິ່ນວ່າ ໃສ່ ກໍໃສ່ອັນນີ້ແທນເກີບ ແທນເກີບ. ອັນເວົ້າສຽງແຮງແດ່ກໍໄດ້ ເພາະວ່າມັນບໍ່ມີໄມວ່າຊັ້ນຊະ. ຂໍໂທດ ຂໍອະໄພນຳພີ່ນ້ອງຫຼາຍໆເດີ ໄມກໍບໍ່ມີ ຜູ້ມາຖ່າຍວິດີໂອນີ້ກໍໄດ້ ຢາກໃຫ້ FC ເພິ່ນໄດ້ຍິນຫັ້ນນະ. ນີ້ບັດເຮົາກໍຂາດເຂີນເດ້ບັດນີ້ ຂາດເຂີນ ມັນໄດ້ບໍ່ຫຼາຍເນາະ. ແມ່ນ. ສົມມຸດໄປຊື້ເກີບ ຂາດ ຂາດໄປທາງໜຶ່ງ ຂາດທາງໜຶ່ງ. ແມ່ນໆ ອັນນີ້ຂ້ອຍກໍເຫັນໃຈເຈົ້າເດີ ນີ້ກໍດີເດີ. ສາທຸ ຍັງວ່າພໍ່ແມ່ແມ່ຍ່າພໍ່ຍ່າເພິ່ນຊ່ອຍເຫຼືອທີ່ຜ່ານມາກໍ ຂອບອົກຂອບໃຈເນາະ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳເພິ່ນລວຍ ໃຫ້ໄດ້ຊ່ອຍເຫຼືອເຈົ້າພວກທຸກຍາກປາກໝອງນີ້ແຫຼະ ຜູ້ຂາດຢູ່ຂາດກິນຄືຜູ້ຂ້ານີ້. ໂດຍ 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 ຂໍໃຫ້ເພິ່ນໄດ້ເງິນໄດ້ຄຳຫຼາຍໆ ໃຫ້ຖືກຫວຍລວຍເບີເດີ. ກັບໄປ ພໍ່ຍ່າແມ່ຍ່າກໍດີ ກັບໄປ ກັບໄປກໍໃຫ້ຖືກຫວຍລວຍເບີ ໃຫ້ລ່ຳໃຫ້ລວຍເງິນທອງຫັ້ນແຫຼະ ວ່າຊັ້ນຊະເນາະ. ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ເຄົາລົບຂອບຄຸນ. ໂດຍ ບໍ່ໄດ້ລືມ. ໂດຍ ເຮັດແນວໃດຜູ້ຂ້າ ແຕ່ຈາກມາກໍບໍ່ເຄີຍໄດ້ຢູ່ບ້ານຢູ່ຊ່ອງນຳໝູ່ດອກ ມີແຕ່ຢູ່ທົ່ງຢູ່ທາມເນາະ. ເຈົ້າ ເຈົ້າ. ຢູ່ທົ່ງພີ້ແຫຼະແມ່ຍ່າເອີຍ ໄກເດີ FC ເອີຍ ໄກກັບບ້ານກັບຊ່ອງໄດ໋ ເວົ້າງ່າຍໆ ກໍຢູ່ທົ່ງນາວ່າຊັ້ນຊະ ຢູ່ທົ່ງນາ. ເຮືອນນອນຊານໝູ່ ເຮືອນຊານເຈົ້າມີບໍ່ຢູ່ໃນບ້ານ? ບໍ່ມີ ບໍ່ມີເນາະ. ມີແຕ່ຖຽງນີ້ແຫຼະ ມີແຕ່ຖຽງນານີ້ ຢູ່ຜູ້ດຽວ ພໍໄດ້ອາໄສໄປວັນໆ ພີ່ນ້ອງ ເວົ້າງ່າຍໆ ຄືເຈັບເປັນເອັນອຸ່ນກໍຈັກຊິອັນນັ້ນກັບໃຜວ່າຊັ້ນຊະ. ອາໄສແຕ່ວ່າສະພາບມັນກໍບໍ່ ນັ້ນເດ ອາໄສ ແຕ່ໝູ່ຄູ່ໄທບ້ານ ເວລາເພິ່ນອອກມານາມາໄຮ່ ມາພົບມາພໍ້ວ່າຊັ້ນຊະ. ເຈົ້າ. ເນາະ. ເຈົ້າ. ຢູ່ຜູ້ດຽວ. ບາງເຈັບເປັນກີ້ນີ້ກໍລຸງພົນເພິ່ນມາ ເພິ່ນພາໄປໃສ່ສະໂລງ. ຫາເດ ພົນອັນນີ້ບໍ່ ພົນປະຕູນນີ້ບໍ່? ແມ່ນ. ເພິ່ນເອົາລົດມາສອນເອົາ. ແຕ່ວ່າຍາດຕິພີ່ນ້ອງລູກຫຼານແລ້ວບໍ່ຕ້ອງຖາມ ເຂົາບໍ່ເບິ່ງບໍ່ແຍງອີ່ຫຼີ. ໄປທາງໃຜທາງມັນວ່າຊັ້ນຊະເນາະ. ເວົ້າງ່າຍໆ ຄືຄັນເຮົາບໍ່ມີແລ້ວກໍບໍ່ມີພີ່ມີນ້ອງວ່າຊັ້ນຊະເນາະ. ແມ່ນ. ອັນນີ້ຫັ້ນເວົ້າຕາມ ເວົ້າເລື່ອງຈິງເນາະ ຄົນເຮົາຊຸມື້ນີ້ຫັ້ນນາ ເວົ້າພື້ນ. ນີ້ ນີ້ ໄດ້ຢູ່ໃນນາ ກໍຍັງຢູ່ບໍ່ໄດ້. ເປັນຂອງພໍ່ຂອງແມ່ ແຕ່ຕົກທຸກໄດ້ຍາກແລ້ວໄປຢູ່ນາ. ທຸກໄດ້ຍາກກໍເຮົາຍັງມີນາມີໄຮ່ໃຫ້ຢູ່ວ່າຊັ້ນຊະ ເຖິງຊິບໍ່ແມ່ນຂອງເຮົາກໍເຮົາພໍໄດ້ ບໍ່ແມ່ນຂອງເຮົາເອງ ຂອງເອື້ອຍຂອງນ້ອງ ກໍເຮົາກໍພໍໄດ້ອາໄສເປັນບ່ອນປຸກຕູບປຸກພຽງ ພໍໄດ້ຢູ່ໄດ້ເຊົາເນາະ. ອັນນີ້ກໍເປັນທີ່ຂອງເພິ່ນ ເພິ່ນຂອງນ້ອງຂອງນຸ່ງຫັ້ນແຫຼະວ່າຊັ້ນຊະ. ນີ້ເດ້ ບໍ່ແມ່ນຂອງລາວເອງດອກພີ່ນ້ອງ ນີ້ຕາມລາວເວົ້າມານີ້ ບໍ່ແມ່ນຂອງລາວເອງ. ທຸກຢ່າງນີ້ຄືນ້ອງນຸ່ງ ຍາດພີ່ນ້ອງເພິ່ນຊື້ໄປເບິດແລ້ວ ແຕ່ວ່າລາວມາອາໄສທີ່ພໍໄດ້ປຸກຖຽງຢູ່ວ່າຊັ້ນຊະ. ນີ້ ຍາມເຮັດນາເຮັດໄຮ່ກໍໄປຊ່ອຍໄທບ້ານພຸ້ນແຫຼະ ຊ່ອຍເຂົາເຈົ້າ ເຂົາເຈົ້າໃຫ້ສ່ຳໃດກໍມາກິນ. ນີ້ເດ້. ເຈົ້າ ແມ່ນແຫຼະ. ນີ້ ອັນມື້ແລງນີ້ເຈົ້າເຮັດກິນພຽງໃດ? ຍັງບໍ່ມີເລີຍ. ຍັງບໍ່ມີເນາະ ອາກາດກໍໜາວວ່າຊັ້ນຊະ ຕີງໄປໃສກໍຍາກ ຜູ້ເວົ້ານີ້ກໍຄັກກະໄຕຊິສັ່ນຄືກັນ. ແມ່ນແຫຼະ ຢູ່ຖຽງນາຖຽງໄຮ່ເນາະ ຂາດເຂີນ. ຍັງ ນີ້ ນີ້ກະເທີບລາວກໍດີນີ້ ຊ່ວງນີ້ກໍໜ້າລົມວ່າຊັ້ນຊະ ສັງກະສີກໍຕີຢູ່ປັງໆຢູ່ ເພາະວ່າສັງກະສີມັນເກົ່າມັນຂາດພີ່ນ້ອງ. ແມ່ນ ສັງກະສີເພິ່ນເອົາໃຫ້ ຄືເຫັນນີ້ແຫຼະ ຄືທີ່ຊາວລາວຖ່າຍໃຫ້ທຸກຄົນເບິ່ງນີ້ແຫຼະ ນີ້ ນີ້ ນີ້ເດີທຸກຄົນ ນີ້ ຜູ້ໃຫຍ່ໃຈບຸນເຫັນ ຜູ້ໃດຜູ້ເພິ່ນມີໃຈບຸນໃຈສັດທາໃຈອັນນັ້ນກໍ ອັນຊົດຊ່ອຍລາວຫັ້ນນາພີ່ນ້ອງ ນີ້ເດ້ ນີ້ ຊົດຊ່ອຍລາວແດ່ຫັ້ນນາ ຜູ້ ຄືວ່າງ່າຍໆ ເຮົາກໍບໍ່ມີດອກ ແຕ່ວ່າເຮົາກໍຄືວ່າຍັງມີບ່ອນຢູ່ບ່ອນເຊົາຫັ້ນນາ ແຕ່ວ່າຜູ້ທີ່ເພິ່ນທຸກຍາກກວ່າເຮົາ ບໍ່ມີທີ່ຢູ່ກວ່າເຮົາ ເພິ່ນຂາດເຂີນກວ່າເຮົາ ເພິ່ນກໍຕ້ອງການຄວາມຊ່ວຍເຫຼືອ ຄືວ່າຫັ້ນແຫຼະ. ນີ້ເດ້ ຍາມຕົກທຸກໄດ້ຍາກ ຍາມລຳບາກນີ້ກໍແນມຫາໃຜກໍບໍ່ເຫັນ ກໍຢາກໃຫ້ມີຜູ້ໃຫຍ່ໃຈບຸນຫັ້ນແຫຼະ ຊ່ອຍເຫຼືອເພິ່ນແດ່ຫັ້ນນາ. ເດ້ ນີ້ ອັນນີ້ກໍບ່ອນຢູ່ບ່ອນເຊົາ ໝໍ້ໜຶ້ງໝໍ້ແກງ ຖ້ວຍບ່ວງເຈົ້າກໍມີໃຊ້ຢູ່ບໍ່ນີ້ນະ? ເອົານຳເພິ່ນ. ກໍປະມານນີ້ພີ່ນ້ອງ ຢູ່ຜູ້ດຽວ ນີ້ ນີ້ ນີ້ແຫຼະ ມີງ່າຍດອກ ຢູ່ຜູ້ດຽວຕາມລຳພັງ ນີ້ຕຸກນ້ຳລາວກໍນີ້ ມີແຕ່ຕຸກນ້ອຍໆເລີຍນີ້ ຖ້າມີຕຸກໃຫຍ່ຈັກສອງສາມຕຸກກໍພໍໄດ້ປ່ຽນໄດ້ຫຍັງຫັ້ນນະ. ກິນຢາ ລົມແຮງອີ່ຫຼີ. ບັດນີ້ ຫຼັງຈາກທີ່ຖາມລາວເບິດທຸກຢ່າງເປັນທີ່ຮຽບຮ້ອຍແລ້ວ ບັດນີ້ຊາວລາວກໍຊິໄດ້ລາເມືອເດີພີ່ນ້ອງເດີ. ໜາວກໍໜາວເດ້ບັດນີ້ ເຮົານີ້ຂ້າງກະໄຕສັ່ນເລີຍ.